ທົ່ວເຖິງ ທົ່ວເຖິງ. ທາງໃນຮຽບຮ້ອຍແລ້ວບໍ່? ທາງໃນຫວາ? ໂດຍ. ແລ້ວແລ້ວ. ໂອ້ ແຕ່ກະຍັງເລັກນ້ອຍແຫຼະ ຍັງລາຍລະອຽດລົງໄປ ເຮົາມັນໄດ້ເກັບ. ແຕ່ວ່າພໍຢູ່ວ່າສີນະ? ພໍ ພໍຄືເກົ່າເນາະ. ໂດຍ. ຮອບເບິດແລ້ວ ມີແຕ່ທາໃຫ້ມັນເບິດເນາະ ແມ່ນບໍ່? ໂດຍ. ອໍ ທາໃຫ້ມັນເບິດ. ໂອເຄ ຮຶບ ເບິ່ງເຂົ້າມາໃນພີ່ນ້ອງເອີຍ. ສະແດງວ່ານອນຢູ່ບໍ່ນີ້? ໂອ້ ນອນດົມອັນນ່າສີໃໝ່. ໂທ້ ແລ້ວບໍ່ ຂຶ້ນແລ້ວບໍ່ນີ້? ຂຶ້ນນີ້ໄດ້ບໍ່ ສະດີເອີຍ? ຂຶ້ນແລ້ວບໍ່? ແມ່ນ. ໂອ້ ສວຍງາມບາດນີ້ພີ່ນ້ອງເນາະ ສວຍງາມແລ້ວ ສວຍງາມແລ້ວບາດນີ້ກໍໄດ້. ໄທເປັນຈັ່ງໃດຊ່າງທັງອັນນ່າ ເຈົ້າບໍ່ຈິດວ່າຊັ້ນ. ຈັງຫວະດຽວໆ ຊິມາຖາມໄທກັບທັງອັນນ່ານ້ອງສະຫຼາກ່ອນວ່າຊັ້ນ. ເພິ່ນຍັງອັນນ່າຊິເຮັດຢູ່ບໍ່ວ່າຊັ້ນນະ. ໂດຍ. ເຮັດຢູ່ເນາະ. ໂດຍ. ເຮັດຢູ່ພີ່ນ້ອງເອີຍ ເຮັດຢູ່. ແຕ່ວ່າ ຍັງ ຄາຫຍັງນີ້? ຄາວຽກ ຄາວຽກ ຄາວຽກເຈົ້າຂອງບໍ່? ໂດຍ. ພີ່ນ້ອງເນາະ ກະເທີນໄດ້ເວົ້າໄດ້ວ່າໄດ້ກໍໄດ້. ວຽກເຈົ້າຂອງນີ້ຄືວຽກຫຍັງກໍ? ກະວ່າຊິອັນໄປຂໍເມຍ. ຂໍເມຍ. ໄປຂໍເມຍຕິ. ໂດຍ. ເອົາໆໆ ພີ່ນ້ອງເນາະ. ບ້ານໃດກໍຜູ້ສາວນັ້ນ? ທາງອັນຕາແຫຼວແກ້ງກອກ ແລ້ວທາງພຸ້ນແຫຼະ. ທາງຕາແຫຼວພຸ້ນໃດບໍ່ ສະດີ? ຄືໃນເລື່ອງເຮືອນນ້ອງແຕນະ ຍັງເປັນຊ່າງທີມງານນ້ອງໆເພິ່ນຄືເກົ່າຢູ່ເນາະ. ໂດຍ. ພຽງແຕ່ວ່າຄືມື້ວັນເສົາຊິມາຮອດນີ້ນະ ທາງນ້ອງຊະດາເພິ່ນວ່າເພິ່ນອັນນ່າຢາກເຮັດວຽກເນາະ ຂອງທາງນ້ອງເພິ່ນໃຫ້ມັນສຳເລັດ. ໂດຍ. ຂໍອະນຸຍາດບັດຄຳນຳພໍ່ແມ່ພີ່ນ້ອງ FC ຄຳວ່າມັນຊັກຊ້າເນາະ. ໂດຍ. ແຕ່ວ່າກໍເອົາ ພີ່ນ້ອງເນາະ ສິ້ນມັນຍາມມັນ. ໂອເຄ ຈັກປີໄດ້ເພິ່ນນີ້? ປະມານ 18 ຫຼື 19 ນີ້ແຫຼະ. 18 19 ເຈົ້າເດ້ຫະ? ໂອ້ ນ້ອງຫຼ້າ 20 ເດ້. ຕົວນ້ອຍເສຍ. ລຸ້ນນ້ອງ ລຸ້ນນ້ອງ ເລັກແຕ່ພິກຂີ້ໜູນະ. ສວຍງາມພີ່ນ້ອງ ສວຍງາມ. ລໍລຸ້ນເບິ່ງເດີ ຊິບໍ່ໃຫ້ເບິ່ງດອກ. ມາແບບວ່າເພີ່ມຄວາມຊົວອີກນະ. ມັນດົນເນາະ. ມັນດົນ. ພໍໄດ້ໃຫ້ຄຳຕອບໝູ່ຄູ່ໄດ້ເນາະ. ພໍໄດ້ໃຫ້ຄຳຕອບໝູ່ຄູ່ແດ່ວ່າ ໝູ່ຖາມມາກໍ ໂອ້ຍ ມື້ໃດບໍ່ຈິດ ມື້ໃດກໍງຽບຄືກັນ. ໄປວ່າຂຸດຫ້ອງນ້ຳຊິແລ້ວໄດ້ວ່າຊັ້ນນະ. ຂຸດຖ້າຊິແລ້ວໄດ້ນ້ອງເອີຍເນາະ. ຮະ? ຂຸດຊິແລ້ວໄດ້. ຂຸດຊິແລ້ວໄດ້. ພາກັນຂຸດຖ້າ. ທີມງານຂຸດເອງ. ຂຸດເອງ. ບັນຍາກາດກະຢາກຊິບົດໆແດດໆແດ່ພີ່ນ້ອງເອີຍ ເນື່ອງຈາກວ່າຊ່ວງນີ້ກະຝົນກະຕົກເດີ ຕົກເລິງເດ້ພີ່ນ້ອງເອີຍເນາະ. ບໍ່ໄດ້ຕົກຕອນເວັນ ຕົກກາງຄືນແບບນີ້ຫັ້ນນະພີ່ນ້ອງເອີຍ. ຍັບໝໍ້ຈໍຈັນກັນເຂົ້າມາແລ້ວ ຢູ່ໃນຊ່ວງຍາມໄຮ່ຍາມນາເດ້ພີ່ນ້ອງເອີຍ. ບັດນີ້ກະຄືເຂົ້າມາເລື້ອຍໆ ຄືເຂົ້າມາເລື້ອຍໆເນາະ. ເອົາ ພີ່ນ້ອງເດີເນາະ ມື້ນີ້ກໍໄດ້ ທາງບໍ່ຈິດເອງຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກໆທ່ານ ທັງຝັ່ງລາວຝັ່ງໄທ ທັງຕ່າງປະເທດ. ພົບພໍ້ກັບບໍ່ຈິດຄືເກົ່າ ເຊັ່ນເດີມເຊັ່ນເຄີຍ. ມື້ນີ້ແວະວຽນມາຫາກັບທັງນ້ອງໄຊຫຼ້າ ນ້ອງຖ້ວຍທອງ. ປັດຈຸບັນນີ້ທັງນ້ອງເພິ່ນກຳລັງທາສີເຮືອນສີຊານພີ່ນ້ອງເອີຍ. ຕອນນີ້ທາຢູ່ຂ້າງນອກເນາະ ດຽວຊິໄປເບິ່ງທາງໃນ ເພິ່ນທາສຳເລັດຮຽບຮ້ອຍແລ້ວບໍ່ເນາະ. ກໍເປັນສີເຮືອນສີຊານ ທີ່ທາງບໍ່ຈິດໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງແມ່ເພິ່ນຫັ້ນແຫຼະ. ແລະກໍຊິມາຖາມໄຖ່ເລື່ອງອັນນ່າ ການໄປເຮັດຫ້ອງນ້ຳເນາະ ທາງນ້ອງແຕ ວ່າປັດຈຸບັນນີ້ເປັນຈັ່ງໃດ ສະດວກຢູ່ບໍ່ ຫຼືວ່າຍັງເຮັດຢູ່ບໍ່? ຈັ່ງໃດກໍຄືວ່າ ຄັນວ່ານ້ອງເພິ່ນຕົກລົງວ່າເຮັດ ເຮົາກໍຊິຖ້າຫັ້ນນະພີ່ນ້ອງເອີຍ. ຫຼືວ່າມີການມີງານຫຍັງຕ້ອງໄດ້ຖ້າ ກໍວ່າມັນສຳຄັນ ເຮົາກໍອັນນ່າລໍໄດ້ເນາະ. ຄັນວ່າເພິ່ນວ່າ ໂອ້ຍ ອ້າຍເອີຍ ຄາວຽກຫຼາຍເດີຊ່ວງນີ້ ຢ້ານບໍ່ໄດ້ເຮັດແລ້ວ ກະເຮົາກະຊິໄດ້ຫາຜູ້ໃໝ່ວ່າຊັ້ນ. ຄັນວ່ານ້ອງເພິ່ນວ່າ ເຮັດຢູ່ເດີ ເຮັດຢູ່ ຖ້າເດີອ້າຍເດີ ເຮົາກະຊິຖ້າພີ່ນ້ອງເອີຍ. ກັບເຫັນເພິ່ນວ່າຊິເປີດໂຕແຟນແດ່ບໍ່ ຫຼືວ່າຈັ່ງໃດ? ວ່ານ້ອງຊາຍເຮົານີ້ເນາະ ຊິໄດ້ສ້າງຄອບສ້າງຄົວແລ້ວບໍ່ເນາະ? ເອົາ ຄັນວ່າຈັ່ງໃດກໍດີໃຈນຳ ແລ້ວກໍເບິ່ງກັນເອົາຫັ້ນແຫຼະ ຈິດໃຈເນາະ ທັງຝ່າຍຍິງຝ່າຍຊາຍກໍໄດ້ ມັກກັນແພງກັນ ຄັນວ່າໄດ້ຢູ່ນຳກັນກໍໄດ້. ນາະ ພີ່ນ້ອງ FC ເອີຍ. ໄປຊະພີ່ນ້ອງເນາະ ຈັ່ງໃດກະເພື່ອລາຍລະອຽດ ດຽວຊິເຂົ້າໄປຖາມໄຖ່ເບິ່ງກັບທາງນ້ອງສາຍຫຼ້າກ່ອນ ພີ່ນ້ອງເອີຍ. ໂດຍ ມານຳກັນສອງຄົນກັບບ່າວສາລີ. ສະບາຍດີ ສະບາຍດີ ສະບາຍດີ. ພ້ອມດຽວກັນກັບບ່າວສາລີເພິ່ນ ບ່າວແສນຄາ ອັນນ່າ ເອົາຝາເຮືອນອອກ. ແມ່ນ ປ່ຽນຝາໃໝ່ເນາະ. ແມ່ນ ແລ້ວກໍເປົ້າໝາຍກໍຄືເຮົາຊິໄປເຮືອນນ້ອງແຕຫັ້ນແຫຼະ ບ່າວຄຳເພິ່ນກໍດຽວຊິຂີ່ລົດຈັກໄປຕາມຫຼັງວ່າຊັ້ນຫັ້ນນະ. ໂອ້ ມີແຕ່ເຮົາຊິພາກັນເຂົ້າໄປເນາະ. ໂດຍ ໂດຍ. ມາ ມາ ຂ້ອຍເຂົ້າໄປກ່ອນເດີ. ໂດຍ ໂດຍ. ໂອເຄ ພີ່ນ້ອງເດີ ໂອເຄ ໂອເຄ. ມາເບິ່ງ ມາເບິ່ງ ຊີ້ແຫຼະ ເຮືອນຊານລານແປ້ນຂອງທາງນ້ອງໆເພິ່ນ ກະຂໍຂອບຄຸນ ຂອບຄຸນທາງຜູ້ຫຼັກຜູ້ໃຫຍ່ ທັງເຖົ້າແມ່ແດ່ ທັງແມ່ຮັກ ນ້ອງສາຍຫຼ້າແດ່ ພີ່ນ້ອງເອີຍເນາະ ແມ່ອ້ອຍບໍ ທີ່ວ່າຕໍ່ເຕີມ ຊົດຊ່ວຍທາງນ້ອງເພິ່ນເນາະ. ອັນນີ້ຈະເປັນເສົາໂຊ ເສົາຕັ້ງ ເສົາເອກເພິ່ນເດີ ພີ່ນ້ອງເດີເນາະ. ກະຊິແນວນີ້ແຫຼະ ມາເບິ່ງກ່ອນວ່າເປັນແນວໃດ ຊ່າງແກ້ວເພິ່ນຢູ່ຢູ່ບໍ່ມື້ນີ້ເນາະ. ຕອນນີ້ປັດຈຸບັນນີ້ທາແລ້ວເດີພີ່ນ້ອງ ເອົາ ໂບກແລ້ວເດີພີ່ນ້ອງເດີ ແຕ່ວ່າຍັງບໍ່ທັນໄດ້ທາສີ. ດຽວເບິ່ງວ່າທາງນ້ອງໆເພິ່ນຊິເຮັດຈັ່ງໃດ. ຖືວ່າສວຍງາມຢູ່ເດ້ ໃຫຍ່ຈົນເທີນ ເສົາໂຊ ຊິຕົກແຕ່ງແບບໃດກະຈັ່ງ ອັນນ່າ ວ່າກັນອີກເທື່ອ ພີ່ນ້ອງເອີຍເນາະ. ພຸ້ນ ນ້ອງໆກຳລັງທາຢູ່. ໂອ້ ຄັນວ່າທາແລ້ວກະຄັກເດ້ພີ່ນ້ອງເອີຍເນາະ ຄັນທາແລ້ວກະງາມເດ້ພີ່ນ້ອງເນາະ ຄັນທາແລ້ວກະໄດ້. ລໍຕິດຕາມຮັບຊົມເບິ່ງໄປນຳກັນ. ຍິ່ງທາຍິ່ງງາມພີ່ນ້ອງເອີຍເນາະ. ປາດໂທ້ ເຂົ້າທາງໃດກ່ອນ ມາເບິ່ງ ເບິ່ງ ແວະວຽນຖາມໄຖ່ກັບທາງນ້ອງສາຍຫຼ້າເຮົາກ່ອນພີ່ນ້ອງເອີຍ. ອໍ ກຳລັງດີ ກຳລັງດີ. ສະບາຍດີນ້ອງເອີຍ ສະບາຍດີ. ໂດຍ ສະບາຍດີ ສະບາຍດີ. ໂອ້ ກຳລັງທາພີ່ນ້ອງເອີຍ ກຳລັງທາ ນີ້ເດ້. ບັດມັນແຫ້ງແລ້ວກໍເປັນກົມກືນກັນຢູ່ແລ້ວວະນີ້. ໂດຍ. ນີ້ເປັນຮອຍດ່າງມື້ນີ້ພໍແຫ້ງເດີເນາະພີ່ນ້ອງເນາະ. ທາຮອບເບິດແລ້ວບໍ່? ໂດຍ. ໂອ້ ທາລາມອີກສີມັນຍັງບໍ່ເບິດ. ໂອ້ ທາຈົນເທົ່າສີເບິດພຸ້ນແຫຼະເນາະ. ໂດຍ. ສີລາຍຂອງພີ່ນ້ອງເອີຍ. ສີລາຍທາເບິດເລີຍ. ຖືວ່າທົ່ວເຖິງສີບັດນີ້. ໂດຍ. ທົ່ວເຖິງ ທົ່ວເຖິງ. ທາງໃນຮຽບຮ້ອຍແລ້ວບໍ່? ທາງໃນຫວາ? ໂດຍ. ແລ້ວແລ້ວ. ໂອ້ ແຕ່ກະຍັງເລັກນ້ອຍຫັ້ນແຫຼະ ຍັງລາຍລະອຽດລົງເລີຍ ເຮົາມັນຈະເຈັບ. ແຕ່ວ່າພໍຢູ່ວ່າສີນະ? ພໍ ພໍຄືເກົ່າເນາະ. ໂດຍ. ດີແລ້ວ ດີແລ້ວພີ່ນ້ອງ. ອໍ ໂຕ ນີ້ເດ້ ມັນຈະເປັນແບບຄືສີ ສີຫຍັງອັນນີ້ເນາະ? ສີເທົາ ສີເທົາເນາະ. ສີຈັກ ງາມຢູ່ ງາມຢູ່ພີ່ນ້ອງ. ງາມຢູ່. ສີນີ້ກໍໄດ້ ຄັກແນ່ດີ. ຄືກັນບໍ່ກັບສີເຮືອນນ້ອງຈ້ອຍ? ຢ້ານແມ່ນຢູ່ເດີ ເນາະ. ຄືເດ້ເນາະ. ຄືຢູ່. ສະໄຕລ໌ດຽວກັນເດີເນາະ ກັບເຮືອນນ້ອງຈ້ອຍນີ້. ເບິ່ງນ້ອງຈ້ອຍຄືວ່າຈະເຂັ້ມກວ່າ. ຫາກນ້ອງຈ້ອຍຊິເຂັ້ມແດ່ຈັກໜ້ອຍເນາະ. ໂດຍ ລະເບີຊິເຂັ້ມກວ່າໂຕນີ້. ແມ່ນໆໆໆ. ລະເບີຊິຈາງກວ່າ. ໂອ້ ເບິ່ງ ໄປເບິ່ງກັບນ້ອງແຊ ອັນ ຖືທອງກ່ອນເດີ. ໂດຍ. ເບິ່ງກ່ອນພີ່ນ້ອງເອີຍ ທາງນີ້ຊິເລາະເຂົ້າເບິ່ງທາງໃນເລີຍຫັ້ນນະ ວ່າເປັນແນວໃດ. ທາງນີ້ເອົາສີທາ. ໂອ້ໂຫ ພີ່ນ້ອງເອີຍ ທາງນີ້ເນາະ. ເອົ້າ ນ້ອງຖືທອງ ສະບາຍດີ. ທາແລ້ວທາງໜ້າເນາະ. ໂດຍ. ຮອບເບິດແລ້ວ ມີແຕ່ທາໃຫ້ມັນເບິດເນາະ ແມ່ນບໍ່? ແມ່ນ. ອໍ ທາໃຫ້ມັນເບິດ. ເບິ່ງໄປພີ່ນ້ອງເອີຍ ເບິ່ງໄປ ວ່າຊິຈັ່ງໃດດີ. ໂຕ ຄັກອີ່ຫຼີບາດນີ້ເນາະ. ໂດຍ. ເກັບລາຍລະອຽດເດ້ພີ່ນ້ອງເອີຍເນາະ ບ່ອນໃດມັນແຕກ ບ່ອນໃດມີຮອຍແຕກ ສີເຮົາໂປະໃສ່ ໂດຍ. ມັນກໍໄດ້ເລື່ອງໂລດຫັ້ນນະພີ່ນ້ອງເອີຍ. ໂອ້ ທາຮອບເບິດແລ້ວເນາະ. ທາດຳ ທາດຳ. ເພາະວ່າສີເຮົາຍັງເຫຼືອຫຼາຍ. ທາມັນແຈ່ມໄປເລີຍ. ແມ່ນໆ ທາໂລດ ທາໂລດ ໃຫ້ມັນ ຫ້ມັນງາມ ໃຫ້ມັນໜາ. ແມ່ນ. ໃຫ້ມັນໜາ ໃຫ້ມັນງາມ ພີ່ນ້ອງເອີຍ. ກໍທ່າຢູ່ເດ້ ພີ່ນ້ອງເອີຍເນາະ. ກໍງາມຢູ່ນີ້ ເຫັນບໍ່? ເປັນງານທາງໃນຮຽບຮ້ອຍແລ້ວເນາະ. ເບິ່ງ ພີ່ນ້ອງ ໂອເຄ ເບິ່ງເຂົ້າມາໃນ ພີ່ນ້ອງເອີຍ. ສະແດງວ່ານອນຢູ່ບໍ່ນີ້? ໂອ້ ນອນດົມອັນນ່າສີໃໝ່. ໂທ້ ແລ້ວບໍ່? ຂຶ້ນແລ້ວບໍ່ນີ້? ຂຶ້ນໄດ້ບໍ່ ສະດີເອີຍ? ຂຶ້ນແລ້ວບໍ່? ແມ່ນ. ໂອ້ ສວຍງາມບາດນີ້ພີ່ນ້ອງເນາະ ສວຍງາມແລ້ວ ສວຍງາມແລ້ວ ບາດນີ້ກໍໄດ້. ມີແຕ່ນ້ອງໆເພິ່ນເກັບລາຍລະອຽດດອກພີ່ນ້ອງເອີຍ. ບາດນີ້ກໍໄດ້ ຖືວ່າສຳເລັດ ສຳເລັດໄປ. ໂອ້ ດີໃຈ ດີໃຈ ດີໃຈນຳ ສຳເລັດເສັດສິ້ນນະ ໃນເລື່ອງຂອງຫ້ອງຂອງທາງນ້ອງເພິ່ນ ພີ່ນ້ອງເອີຍເນາະ. ເຮືອນຊານນັ້ນແປ້ນນີ້ກໍໄດ້ ຖືວ່າຮຽບຮ້ອຍໃນເລື່ອງການທາສີເດີພີ່ນ້ອງເດີ. ພຸ້ນແຫຼະ ດຽວນ້ອງໆເພິ່ນມີເງິນມີຄຳກໍໃຫ້ເພິ່ນ ມີສີຕັດກໍໃຫ້ເພິ່ນທາສີມາຕັດຊະ ພີ່ນ້ອງເອີຍເນາະ. ກໍຖືວ່າບາດນ້ອງໆເພິ່ນຫາໄດ້ຫາມີດອກວ່າ. ໂອ້ ແຈ້ງຄືເກົ່າ ພີ່ນ້ອງເອີຍເນາະ ແຈ້ງຄືເກົ່າຄືເດີມ ຖືວ່າໂອເຄຢູ່ໄດ໋. ສວຍງາມພີ່ນ້ອງເນາະ ສວຍງາມອີ່ຫຼີ ສວຍງາມອີ່ຫຼີເນາະ. ນ້ອງເຮົາວ່າງາມ ງາມ ງາມ. ດີໃຈ ບໍ່ຈິດເອງກໍໄດ້ເນາະ ດີໃຈໃນທີ່ສຸດເນາະ. ທາງບໍ່ຈິດກໍໄດ້ຮັບໜ້າທີ່ເປັນສະພານບຸນໃຫ້ກັບທາງເຈົ້າແມ່ເພິ່ນ ກັບທາງຜູ້ຫຼັກຜູ້ໃຫຍ່ ສຳເລັດເສັດສິ້ນເນາະ ສຳເລັດເສັດສິ້ນແລ້ວ. ແຕ່ວ່າໃນເລື່ອງສີນະ ພີ່ນ້ອງເອີຍ ກໍພຸ້ນແຫຼະ ດຽວມີເງິນມີຄຳເນາະ ຄັນວ່າທາງນ້ອງໆເພິ່ນຫາໄດ້ຫາມີ ເຮົາກະ ອັນນ່າ ໃຫ້ນ້ອງເພິ່ນຊື້ມາທາເອງເນາະ. ຄັນວ່າມີງົບປະມານ ຄັນວ່າຜູ້ຫຼັກຜູ້ໃຫຍ່ເພິ່ນມອບໝາຍງານໃຫ້ ກະຖືວ່າເປັນບຸນວາສະໜາຂອງນ້ອງເພິ່ນ. ໂທ້ ງາມ ແຈ້ງຄັກປານຫຍັງເນາະ ບໍ່ສະດີ? ຈັກຫ້ອງບໍ່ຈິດ? ສອງຫ້ອງ ສອງຫ້ອງນີ້ເດ້. ສອງຫ້ອງໃດ໋. ສອງຫ້ອງບໍ່? ແມ່ນ ນີ້ເປັນຫ້ອງນ້ອງນອນ ນີ້ກໍນ້ອງນອນເພິ່ນ. ໂອ້ ສອງຫ້ອງ ສອງຫ້ອງ. ນອນແລ້ວບໍ່? ແມ່ນ ນອນແລ້ວ ນອນແລ້ວ. ສວຍງາມເວີຍ ເກັບລາຍລະອຽດຄັກ. ຄັກໆໆໆ ໂອເຄ ງາມແຫຼະພີ່ນ້ອງເອີຍ ແບບນີ້ກໍໄດ້ ໄດ້ເລື່ອງແຫຼະ. ຮຽບຮ້ອຍ ແບບນີ້ກໍທາແລ້ວເນາະນ້ອງເນາະ. ເບິ່ງກ່ອນພີ່ນ້ອງເອີຍເນາະ ມາເບິ່ງທາງຂ້າງຫຼັງກ່ອນ. ນີ້ເດ້ ຄັນວ່າທາສີປະຕູນີ້ມັນກໍຂຶ້ນພີ່ນ້ອງ ເວລາມີສີຕຸງສີຕັດຫັ້ນນະ. ແຕ່ວ່າກໍເອົາເນາະ ໃຫ້ນ້ອງເພິ່ນສູ້ໆເນາະ ສູ້ໆ. ນີ້ເດ້ ສວຍງາມ ສວຍງາມພີ່ນ້ອງເອີຍເນາະ ນີ້ເດ້. ໂອເຄ ຄັນວ່າທາສີນີ້ ເຮົາທາສີຮຽບຮ້ອຍ ມີສີສຸງສີຕັດ ກໍງາມອີກແບບໜຶ່ງເນາະພີ່ນ້ອງເອີຍ. ກັບໂຕນີ້ແຫຼະ ກະເບິ່ງໄປ ອີງຕາມທາງນ້ອງເພິ່ນຊິເຮັດຈັ່ງໃດ ວ່ານ້ອງເພິ່ນມີແຜນການເຮັດແນວນັ້ນເຮັດແນວນີ້ ກະຈັ່ງວ່າກັນອີກເທື່ອ. ກຳລັງທາຢູ່ພີ່ນ້ອງເອີຍເນາະ. ຍັງເຫຼືອຄົນລະຖັງນີ້ບໍ່? ແບ່ງກັນ ແບ່ງກັນເດ້. ແບ່ງກັນ ແບ່ງກັນທາ. ແບ່ງກັນທາ. ໃຫ້ໄປໃສເບິດໄດ້ ຄືງຽບແທ້? ໄປນາເບິດ. ໄປນາເບິດບໍ່? ໂອ້ ທາງພໍ່ເພິ່ນຢູ່ເຮືອນນອກ. ບໍ່? ພາກັນຕົກບ້ານກ້າບ້ານບຸ້ງເລີຍນີ້. ຍັງ. ໂອ້ ອອກເຮັດຮົ້ວບໍ່? ໂອ້ ກຳລັງເລີ່ມເຮັດຮົ້ວ ກຳລັງເລີ່ມເຮັດຮົ້ວ ເຮັດຮົ້ວສວນບໍ່? ອໍ ປາໂດ ງາມພີ່ນ້ອງເນາະ ສວຍງາມ ເປັນສີນ້ຳພີ່ນ້ອງເນາະ. ອັນນີ້ກໍຈະເປັນ ອັນນ່າ ຢູ່ທາງບ່ອນເຮົາພາກັນນັ່ງຫຼິ້ນ. ໂອເຄ ຫ າບ່ອນນັ່ງກ່ອນເຮົາ ໄປ ຄຸຍກັນ ຄຸຍກັນກ່ອນແລ້ວເວົ້າເນາະ ຄຸຍກັນກ່ອນ ແລ້ວຈັ່ງວ່າກັນອີກເທື່ອ ພີ່ນ້ອງເອີຍເນາະ. ນີ້ບາດສຸດທ້າຍ ບາດສຸດທ້າຍວ່າຊັ້ນ. ບ່າວນຸ່ງຫາບ່ອນນັ່ງ ນັ່ງຢູ່ໃສ? ມີບ່ອນນັ່ງຢູ່ເຮືອນພຸ້ນມີບໍ່? ແລ້ວນັ່ງຢູ່ນີ້ບໍ່? ແຈ້ງບໍ່ເຮີ້ຍ? ແຈ້ງບໍ່ຢູ່ນີ້? ຢູ່ໂຕະນ້ອງດາ ໂຕະນ້ອງດາບໍ່? ໂດຍ ໄປໆ ໄປໂຕະນ້ອງດາພຸ້ນແຫຼະ. ທີ່ນີ້ມັນຮົກຢູ່ ເນາະ ຍັງບໍ່ທັນໄດ້ເກັບລາຍລະອຽດຫັ້ນນະ ພີ່ນ້ອງເອີຍເນາະ. ພຸ້ນ ເຫັນບໍ່? ກຳລັງທາຢູ່ ພີ່ນ້ອງເອີຍເນາະ ກຳລັງທາຢູ່. ກະລໍຕິດຕາມຮັບຊົມເບິ່ງໄປ ພີ່ນ້ອງເນາະ ວ່າຊິເປັນແນວໃດກໍໄດ້ ຖືວ່າພໍດີເລີຍເນາະ. ທັງສີທັງໃນ ພຸ້ນແຫຼະ ເປັນແນວໃດກະລໍຕິດຕາມຮັບຊົມເບິ່ງໄປເລື້ອຍໆເດີ ພີ່ນ້ອງ FC ທຸກທ່ານ. ງາມ ເຫັນບໍ່? ໄດ້ທາແລ້ວແຮງງາມ ເຫຼື້ອມມາກໆ ພີ່ນ້ອງເອີຍເນາະ. ໄປ ໄປ ພີ່ ອັນນີ້ຈະເປັນເຮືອນນ້ອງຊາລານີ້ ຄືເຮົາເຫັນນ້ອງໆເພິ່ນທາສີປະຕູ ສີຂອບປະຕູເນາະ ມັນກະອີກແບບໜຶ່ງ ກະສວຍງາມ. ແຕ່ອັນນ່າ ບ່າວສາລີສອງຄົນເຮົາ ພີ່ນ້ອງເນາະ ສະບາຍດີເດີ ເນາະ ສະບາຍດີ. ທາກະແບບບໍ່ມີສີເກັບເລີຍ. ຮະ? ບໍ່ໄດ້ຊື້ສີມາເກັບນະ ບໍ່ມີ. ອັນນີ້ບໍ່? ໂດຍ ບໍ່ສີມາເກັບເລີຍຕິ? ໂດຍ ເຮີ້ຍ ນ້ອຍໆກໍປະໄປເລີຍ. ຈື່ຢູ່ບໍ່ລະ? ຈື່ອັນນັ້ນມັນຢູ່ບໍ່? ເບີ ເບີມັນ ບໍ່ຈື່ເບີມັນ ບໍ່ຈື່ເບີຄັບເນາະເຮີ້ຍ. ບໍ່ຈື່ແລ້ວ ຊື້ມາມັນກໍຜິດຊ້ຳ. ເອົາສີບາງໆມາທາ ມານັ່ງຄຸຍກັນບົນໂຕະເພິ່ນ ພີ່ນ້ອງເອີຍເນາະ. ຄືວ່າໄດ້ເປັນຊ່ວງອັນນ່າ ເຮັດວຽກເຮັດງານ ພີ່ນ້ອງເອີຍເນາະ. ເປັນໃດເສົາ ອັນນີ້ບໍ່? ໂດຍ ອັນນີ້ເຮົາຊິເອົາສີຫຍັງນີ້? ຈັງຫວະ ສີກັບເຮືອນນີ້ແຫຼະເນາະ ແມ່ນບໍ່? ໂດຍ ອັນນີ້ເຂົາ ເຮືອນນັ້ນ ແຕ່ວ່ານ້ອງຕ້ອງຈື່ເບີມັນຫັ້ນແຫຼະ. ຕ້ອງຖາມເຈ້ວຽດຄື ເນາະ ອ້າຍສັ່ງກັບເຈ້ວຽດເດີເນາະ. ແມ່ນໆໆ ຖາມເຈ້ເພິ່ນເຊັກໄວ້ໃຫ້. ເຈ້ເພິ່ນອັນນ່າເບິ່ງ ຢ່າເຫົ່າ ຢ່າເຫົ່າ. ຄັກເດ້ພີ່ນ້ອງເນາະ ເຢັນ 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 ເຢັນຄັກເຢັນແນ່. ອຸ້ຍ ນັ່ງກ່ອນ. ຕົກບໍ່ມື້ຄືນນີ້ຝົນ? ບໍ່ ຄືວ່າພາກັນໄປຫາຈັບອັນນ່າກົບ ປ້າໂທ້ ເປັນຕາມ່ວນແທ້ນີ້ວ່າ. ໄດ້ຫຼາຍບໍ່? ໄດ້ຫຼາຍບໍ່? ໂດຍ ກໍໄດ້ ໄດ້ດີເນາະ ໄດ້ແຕ່ກົບແມ່ນບໍ່? ໂດຍ ອຶ່ງບໍ່ໄດ້ ບໍ່ທັນເຂົາ ບໍ່ທັນເນາະ. ກັນກົບກັນອຶ່ງ ມັນ ບໍ່ທັນເຂົາ ເຂົາລົດເຂົາໃນຢູ່ບ້ານພີ່ເນາະ. ເຂົາຂັບລົດໄປນັ່ງຖ່າຍຢູ່ໜອງອຶ່ງເນາະ. ມັນຖືກຊ່ວງຍາມໄຮ່ຍາມນາເດ້ ພີ່ນ້ອງເອີຍເນາະ. ມັນກະ ໂດຍ ມີເບິດແຫຼະຂອງກິນທຳມະຊາດເນາະ ຂອງກິນທຳມະຊາດ. ອັນນີ້ກະເອົາເຄື່ອງເອົາຂອງມາກະບໍ່ໄດ້ເອົາມາຫຼາຍ ພີ່ນ້ອງຮູ້ຢູ່ວ່າຕອນນີ້ກໍຫາກິນຂອງທຳມະຊາດຊ່ວງນີ້ເນາະ. ໂດຍ ຄັນບໍ່ແມ່ນ ເປັນປາເປັນຫຍັງ ແມ່ນ ຫາເດັດ ແມ່ນ ຄັນບໍ່ແມ່ນບ້ານເຂົາເຈົ້າອັນນ່າ ເຮັດອັນນ່າ ໄຮ່ເຮັດນາພຸ້ນ ຈັ່ງໄດ້ຂາຍດີຢູ່ຊັ້ນນະ. ໂດຍ ຂອງສົດເຮົາກໍໄດ້ ພີ່ນ້ອງເອີຍ. ກະຖືວ່າທາງຊ່າງແກ້ວໄປນາເນາະ. ໂດຍ ບັດນີ້ຄືວ່າຫັ້ນແຫຼະ ພີ່ນ້ອງເອີຍ ອັບເດດເຮືອນນ້ອງເສືອທອງນີ້ ເລື່ອງສີນີ້ ຄ່ານ້ຳເຢັນ ຊອກນຳເດີ. ເລື່ອງສີນີ້ສຳເລັດເນາະນ້ອງເນາະ. ໂດຍ ເລື່ອງສີນີ້ສຳເລັດ ແຕ່ວ່າໃນເລື່ອງສີປະຕູນີ້ກະຄືວ່າແນ່ຫັ້ນແຫຼະ ເຮົາຫາໄດ້ຫາມີນະ ເຮົາຊື້ມາທາເນາະ. ໂດຍ ຄັນວ່ານ້ອງເພິ່ນມີຜູ້ຫຼັກຜູ້ໃຫຍ່ຊົດຊ່ວຍ ກະຖືວ່າເປັນບຸນວາສະໜາຂອງທາງນ້ອງເພິ່ນເນາະ. ໂດຍ ອັນນີ້ກະໃຫ້ນ້ອງໆເພິ່ນເປັນໃຈເອົາ ຄືອັນໃດງາມກະເຮັດເອົາເນາະ. ໂດຍ ອັນໃດງາມກະເຮັດເອົາ ນັ້ນແຫຼະພີ່ນ້ອງເອີຍ. ກະແລະເບິ່ງໄປ ເບິ່ງໄປເລື້ອຍໆ. ພໍດີມາຖາມໄຖ່ກ່ອນ ເພາະວ່າໄປເຮືອນນ້ອງແຕຫຼາຍມື້ຫຼາຍວັນແລ້ວພີ່ນ້ອງເອີຍເນາະ. ໝູ່ເພື່ອນກໍຖາມໄຖ່ ເປັນຈັ່ງໃດຊ່າງທັງອັນນ່າ ເຈົ້າບໍ່ຈິດວ່າຊັ້ນ. ຈັງຫວະ ຈັງຫວະ ດຽວຊິມາຖາມໄຖ່ກັບທັງອັນນ່າ ນ້ອງສະຫຼາກ່ອນວ່າຊັ້ນ. ເພິ່ນຍັງອັນນ່າ ຊິເຮັດຢູ່ບໍ່ວ່າຊັ້ນຫັ້ນນະ. ໂດຍ ເຮັດຢູ່ເນາະ. ໂດຍ ເຮັດຢູ່ ພີ່ນ້ອງເອີຍ ເຮັດຢູ່ ແຕ່ວ່າ ຍັງ ຄາຫຍັງນີ້? ຄາວຽກ ຄາວຽກ ຄາວຽກເຈົ້າຂອງບໍ່? ໂດຍ ພີ່ນ້ອງເນາະ ກະເທີນໄດ້ເວົ້າໄດ້ວ່າໄດ້ກະໄດ້ ວຽກເຈົ້າຂອງນີ້ຄືວຽກຫຍັງກໍ? ກະວ່າຊິ ອັນໄດ້ຂໍເມຍ ຂໍເມຍ ໄປຂໍເມຍຕິ. ໂດຍ. ເອົາ ພີ່ນ້ອງເນາະ ບ້ານໃດກໍຜູ້ສາວນັ້ນ? ທາງອັນຕາແຫຼວແກ້ງກອກ ທາງພຸ້ນແຫຼະ. ທາງຕາແຫຼວພຸ້ນໃດບໍ່ ສາລີ? ແຕ່ວ່າບ້ານຫຍັງກໍ ຊື່ບ້ານ? ບ້ານຕາລາງ ບ້ານຕາລາງປະມານນີ້ແຫຼະ. ບ້ານຕາລາງຈັກ ຕາລາງທົ່ງກວ້າງບໍ່? ຕາລາງທົ່ງກວ້າງ ຕາລາງແຖວນັ້ນບໍ່ຈັກເນາະ. ໂດຍ ມັນກໍຊິມີແຖວນັ້ນແຫຼະ ຄຳວ່າຕາລາງ ຕາລາງ. ເຫັນຢູ່ເນາະ ບ້ານຕາລາງ ແຕ່ແຖວນັ້ນກໍໄປໄກຢູ່ເດ້ເນາະ. ໄກຢູ່ ໄກຢູ່ ໄປແຖວນັ້ນນະ. ເພິ່ນຢູ່ບ້ານບໍ່ດຽວນີ້? ໂດຍ. ຢູ່ບ້ານ. ເພິ່ນເຮັດງານຫຍັງຕອນເປັນສາວ? ກະເຮັດງານແຖວວຽງນີ້ນະ. ໂອ້ ເຮັດງານແຖວວຽງ. ໂດຍ ແລະ ຄືວ່າຊິໄປຂໍນີ້ ຄືຊິໄປຂໍມື້ໃດ? ວັນເສົາ. ວັນເສົາບໍ່? ໂດຍ. ໄປຂໍເມຍ ໄປຂໍເມຍວັນເສົາເດີພີ່ນ້ອງເດີເນາະ. ແລ້ວຈາກວຽກນີ້ກ່ອນເນາະ. ມື້ນີ້ວັນຫຍັງມື້ນີ້? ວັນພຸດ ວັນພຸດ ພະຫັດ ສຸກ ເສົາ. ບັດນີ້ຕ້ອງສາມມື້ອີກເດ້ບາດນີ້. ໂດຍ. ເນາະ. ໂດຍ ເສົາແລ້ວກະ ທິດໜ້ານະ ຈັນ ເສົາຊິມານີ້ເດ້. ຄານ ຮະ? ເສົາຊິມາຮອດນີ້ເດ້ ຊິມາຮອດນີ້ເດ້. ໂດຍ ວັນເສົາໜ້າເດ້. ວັນເສົາໜ້າ ບໍ່ ສົມມຸດວ່າມັນຮອດວັນເສົາແລ້ວ ມັນຕ້ອງໄດ້ຂ້າມສາມມື້ ສາມມື້ອີກບາດນີ້ເນາະ. ເພິ່ນບໍ່ໄດ້ໃຫ້ອັນນ່າອອກຈາກນັ້ນເດ້. ແມ່ນໆ. ໂດຍ ມີແຕ່ທາງພໍ່ໄປກ່ອນ. ມີແຕ່ທາງພໍ່ໄປກ່ອນ. ຄາຢູ່ຊະເນາະ. ຄາຢູ່ຊະເນາະ. ໄປກ່ອນ. ນ້ອງເສືອທອງໄປຖ້າເນາະ. ໂດຍ. ຫຼັງຈາກວ່າວິດງານເພິ່ນເນາະ. ເຢັນຢູ່ບໍ່? ໄດ້ຢູ່ ໄດ້ຢູ່ດອກ ໄດ້ຢູ່ດອກ. ໂອເຄ ໄດ້ ໄດ້ ຖືວ່າມື້ວັນເສົາພີ່ນ້ອງເນາະ ຄືໃນເລື່ອງເຮືອນນ້ອງແຕນະ ຍັງເປັນຊ່າງທີມງານນ້ອງໆເພິ່ນຄືເກົ່າຢູ່ເນາະ. ໂດຍ. ພຽງແຕ່ວ່າຄືມື້ວັນເສົາຊິມາຮອດນີ້ນະ ທາງນ້ອງຊາດາເພິ່ນວ່າເພິ່ນ ອັນນ່າ ຢາກເຮັດວຽກເນາະ ຂອງທາງນ້ອງເພິ່ນໃຫ້ມັນສຳເລັດ. ໂດຍ. ຂໍອະນຸຍາດບັດຄຳນຳພໍ່ແມ່ພີ່ນ້ອງ FC ຄຳວ່າມັນຊັກຊ້າເນາະ. ໂດຍ. ແຕ່ວ່າກໍເອົາ ພີ່ນ້ອງເນາະ ສິ້ນມັນຍາມມັນ ສິ້ນມັນຍາມມັນແດ່ເດ້. ຈັກຄວາມບໍ່ດີນີ້ເນາະ ຮອດຍາມໄຮ່ຍາມນາ ຍາມນາແລ້ວເອົາເມຍເນາະ. ຄັກແນ່ດີນີ້. ຖ້າວ່າຊິແຕ່ງມາເຮືອນ ແຕ່ງມາເຮືອນຫວາ? ໂດຍ. ບັດນີ້ເລື່ອງຄ່າດົງຄ່າດອງນີ້ຊະ? ກໍປະມານ 30 ປາຍນີ້ແຫຼະ. 30 ປາຍລ້ານ. ເພາະວ່າຊະ ເຮົາຊິໄປຂໍເດ້ ເຮົາຍັງບໍ່ຈັກເນາະ. ໃຫ້ເພິ່ນ ເອົາ ບໍ່ໄດ້ເວົ້າໄວ້ບໍ່ຊະ? ເວົ້າໄວ້ກ່ອນບໍ່? ເອົາ ຢ້ານວ່າຜູ້ເຖົ້າຜູ້ແກ່ໄປເດ້ ຕ່າງຫາກເນາະ ຢ້ານຫຼຸດເນາະ. ຈັ່ງວ່າເນາະ. ເວົ້າໄວ້ກ່ອນແຫຼະ ເວົ້າໄວ້ກ່ອນ. ໂດຍ. ຟັງເບິ່ງໄປພີ່ນ້ອງເນາະ ໃນເລື່ອງຄ່າ ມີແຕ່ວ່າ ສິນສອດຄ່າດອງ ລໍລຸ້ນນຳກັນເນາະ. ລໍລຸ້ນເບິ່ງເດີພີ່ນ້ອງ ໂຕນີ້ເດີ. ໂດຍ. ແລ້ວກໍຍັງ FC ຍັງບໍ່ໄດ້ເຫັນຊັບແມ່ນບໍ່ນີ້? ຍັງ. ພໍ່ແມ່ ເຫັນແຕ່ຮູບ. ເຫັນແຕ່ຮູບບໍ່? ໂດຍ. ເຫັນແຕ່ ຍັງບໍ່ເຫັນຕົວຈິງເນາະ. ຍັງບໍ່ເຫັນຕົວຈິງ. ພຸ້ນແຫຼະ ບັດມື້ໄປຂໍພຸ້ນແຫຼະຊິໄດ້ເຫັນ. ເຮີ້ຍ ເຮົາເຫັນຢູ່ບໍ່? ເຮົາຊິໃຫ້ອ້າຍເບິ່ງຢູ່ບໍ່ລະ? ຮູບ. ແມ່ນ ຮູບນະ. ໃສ່ໂທລະສັບ. ເອົາໃຫ້ເບິ່ງກ່ອນເຮົາກະເນາະ ເບິ່ງຊື່ໆ ເພື່ອຄັບຄ້າຍຄັບຄາຈັ່ງຊີ້ເນາະ. ກະຄືວ່າພີ່ນ້ອງເນາະ ຮອດຍາມເນາະ ຮອດຍາມແລ້ວພີ່ນ້ອງເອີຍເນາະ ກະເລີຍ ອັນນ່າ ໃນເລື່ອງການສ້າງຄອບສ້າງຄົວນີ້ກະ ເອົາ ບໍ່ມີໃຜຮູ້ວ່າອະນາຄົດຊິເປັນແນວໃດ ແຕ່ວ່າຖ້າຫາກວ່າມັນໄດ້ເຮັດແບບນີ້ແລ້ວ ໄດ້ໄຫວ້ໄດ້ຂໍແລ້ວກະ ເອົາ ຂໍໃຫ້ຮັກແພງກັນຫັ້ນແຫຼະເນາະ. ໂດຍ. ໄດ້ ແລ້ວກະ ແລ້ວເລື່ອນຫາ ຮູບຫຼາຍໂພດ. ຮູບຫຼາຍ. ຮູບເຈົ້າຂອງບໍ່ ຄືຮູບ ຮູບເຈົ້າຂອງນີ້ບໍ່ມີນະ. ເອົາໄວ້ມາໂທລະສັບນີ້ ເອົາໄວ້ມາໂທລະສັບ ມີແຕ່ຮູບຜູ້ສາວບໍ່? ມີແຕ່ຮູບຜູ້ສາວ. ຮູບເຈົ້າຂອງຫຼາຍກວ່າ. ໃຄຢູ່ ຄັນຮູບເຈົ້າຂອງຫຼາຍກວ່າເນາະ ມັນຍັງເປັນໂທລະສັບເຮົາຢູ່ຊັ້ນເນາະ. ຢ່າໃຫ້ເຂົາເຈົ້າຍຶດເດ້ເນາະ ມີແຕ່ຮູບເຂົາເນາະ. ກໍຖືວ່າເປັນຄຳເວົ້າ ເວົ້າຢອກເວົ້າຫົວນ້ອງໆເພິ່ນນຳແດ່ ພີ່ນ້ອງເອີຍເນາະ. ໂດຍ. ແຕ່ວ່າ ໄດ້ບໍ່? ກະເປັນພວກນີ້. ໂອເຄ ຈັກປີໄດ້ເພິ່ນນີ້? ປະມານ 18 ຫຼື 19 ນີ້ແຫຼະ. 18 19 ເຈົ້າເດ້ຫະ? ໂອ້ ນ້ອງຫຼ້າ 20 ເລີຍ. ຕົວນ້ອຍເສຍ. ລຸ້ນນ້ອງ ລຸ້ນນ້ອງ ເລັກແຕ່ພິກຂີ້ໜູນະ. ສວຍງາມພີ່ນ້ອງ ສວຍງາມ. ລໍລຸ້ນເບິ່ງເດີ ຊິບໍ່ໃຫ້ເບິ່ງດອກ ໃຫ້ FC ອັນນ່າ ລຸ້ນເບິ່ງ ລຸ້ນໄປນຳກັນ ລຸ້ນໄປນຳກັນ. ໂດຍ. ກະມື້ເພິ່ນໄປໄຫວ້ໄປຂໍພຸ້ນແຫຼະ. ໂດຍ. ກະອັນນ່າ ນ້ອງຫຍັງກໍ? ລັນ. ນ້ອງລັນ. ໂດຍ. ຊື່ລັນ ນ້ອງລັນ. ຄຸຍກັນຈັກເດືອນແລ້ວກໍເນາະ? ປີໜຶ່ງ. ປີໜຶ່ງ ປີໜຶ່ງ ພີ່ນ້ອງເອີຍເນາະ. ປີໜຶ່ງ. ອ້າວ ຖືວ່າດົນຢູ່ໃດເນາະ. ດົນຢູ່ ດົນຢູ່ ກະເບິ່ງກັນໄປເນາະນ້ອງເນາະ ເບິ່ງກັນໄປ. ແຕ່ວ່າມື້ວັນເສົາຊິມາຮອດນີ້ເປັນມື້ສຳຄັນຂອງນ້ອງຊາຍຫຼ້າເດີພີ່ນ້ອງເດີ. ຜູ້ໃດບໍ່ແມ່ນວັນຈັນກັບວັນອາທິດເນາະ ສອງຢ່າງນີ້ແຫຼະ ຊິໄດ້ໄປກ່ອນເນາະ. ແມ່ນ ມີແຕ່ຄັນວ່າໄດ້ໄຫວ້ໄດ້ຂໍຮຽບຮ້ອຍແລ້ວກະ ຄັນວ່ານ້ອງເພິ່ນຍັງບໍ່ທັນໄດ້ວ່າ ກະໃຫ້ທີມງານໄປກ່ອນເນາະ. ໂດຍ. ໃນການເຮັດຫ້ອງນ້ຳເຮົາພີ່ນ້ອງເນາະ. ໂດຍ. ເພິ່ນຊິໄດ້ສ້າງຄອບສ້າງຄົວໄດ້ໃດພີ່ນ້ອງເອີຍ. ນ້ອງຊາຍຫຼ້າ. ໂດຍ. ດີໃຈຢູ່ບໍ່? ໂດຍ ກະດີໃຈຢູ່. ກະດຽວວ່າອຸກໃຈ ໂອ້ຍ ບໍ່ແຮງແນ່ເນາະ. ຢ່າໄປອຸກໃຈມັນ ແຮງດີໃຈແລ້ວເນາະ. ແຕ່ກະ ໂອ້ ໄກເດ້ພີ່ນ້ອງເດ້ ຈາກທີ່ນ້ອງເພິ່ນກັບທຸກຄົນ ແຕ່ແລ້ວເນາະ. ໄກເຕີບຢູ່. ກະລາງ ບ້ານກະລາງ. ເອົາ ດີໃຈນຳ ດີໃຈນຳເດີເນາະ. ໂດຍ. ນ້ອງຖ້ວຍທອງກະ ເອົາ ອັນນ່າ ສູ້ໆກ່ອນ ນ້ອງຖ້ວຍທອງເນາະ. ເວລາບໍ່? ຕັ້ງຈິດຕັ້ງໃຈຫາເງິນຫາຄຳເນາະ ນ້ອງຖ້ວຍທອງກະໄດ້ຊ່ອຍວຽກພໍ່ກັບແມ່. ອັນນີ້ເພິ່ນຕັ້ງເປົ້າວ່າຄືເພິ່ນຊິພາລູກພາເມຍມາຢູ່ເຮືອນຢູ່ຊານເດີພີ່ນ້ອງເດີເນາະ ບໍ່ໄດ້ໄປ ໂດຍ ທາງອື່ນດອກ. ມາຢູ່ນີ້ກະ ມາຢູ່ນີ້ ຫາເງິນຫາຄຳ ຕັ້ງຫຼັກປັກຫຼັກຢູ່ພີ້. ແມ່ນ ປັກຫຼັກຢູ່ພີ້ ແລະກະສຳຄັນທີ່ສຸດກະຄື ເຖິງເພິ່ນຊິມາພີ້ ເຮົາກະທັງນັ້ນທັງນີ້ໃຫ້ເທົ່າກັນໄດ໋ ໃຫ້ແພງສ່ຳກັນ ເບິ່ງນຳກັນທັງສອງຝ່າຍ. ເຮົາຊ່ອຍໄດ້ເຮົາກະຊ່ອຍ. ໂດຍ. ອັນໃດເຮົາ ພໍຊວນໄດ້ເນາະ ພໍຊວນໄດ້ກະຊວນ. ໂດຍ. ພໍ່ແມ່ທາງນັ້ນກະຄືພໍ່ແມ່ເຮົາ ຄືເວົ້າແນ່ຫັ້ນແຫຼະພີ່ນ້ອງເອີຍ. ໂດຍ. ຮັກແພງເບິດ ຮັກແພງ ຮັກແພງເບິດ ຮັກແພງເບິດ. ນັ້ນແຫຼະພີ່ນ້ອງເອີຍເນາະ ກະສ່ຳນີ້ແຫຼະພີ່ນ້ອງເນາະ ໃນເລື່ອງການມາຫານ້ອງຊາຍຫຼ້າ ນ້ອງຖ້ວຍທອງມື້ນີ້ເນາະ. ໂດຍ. ກະຖືວ່າປະເດັນຫຼັກໆ ຄືເວົ້າເລື່ອງອັນນ່າ ຊ່າງ ຊ່າງ ເນາະ ຫ້ອງນ້ຳ ເວົ້າເລື່ອງຊ່າງ ມາແບບວ່າເພີ່ມຄວາມຊົວອີກນະ. ມັນດົນເນາະ ມັນດົນ ພໍໄດ້ໃຫ້ຄຳຕອບໝູ່ຄູ່ໄດ້ເນາະ ພໍໄດ້ໃຫ້ຄຳຕອບໝູ່ຄູ່ແນ່ວ່າ ໝູ່ຖາມມາກໍ ໂອ້ຍ ມື້ໃດບໍ່ຈິດ ມື້ໃດກໍງຽບຄືກັນ ໄປວ່າຂຸດຫ້ອງນ້ຳຊິແລ້ວໄດ້ວ່າຊັ້ນນະ. ຂຸດຖ້າຊິແລ້ວໄດ້ນ້ອງເອີຍເນາະ. ຮະ ຂຸດຊິແລ້ວໄດ້ ຂຸດ ຂຸດ ຂຸດຊິແລ້ວໄດ້ ພາກັນຂຸດຖ້າ. ທີມງານຂຸດເອງເນາະ ຂຸດເອງ. ອໍ ຖ້າເຈົ້າໄປເຮັດຢ່າງດຽວ ໄປກໍ່ນະ ໄປກໍ່ໄປມຸງຢ່າງດຽວນະ. ສະບາຍ ສະບາຍເລີຍ. ເຮັດໄດ້ຊະ ມັນບໍ່ວ່າງເດ້ພີ່ນ້ອງເອີຍເນາະ. ເຮົາກໍເຮັດຖ້າເນາະ ເຮັດຊ່ຳເຮັດໄດ້ນີ້ແຫຼະ ທາງນີ້ກໍໄດ້ ເຮັດໄດ້ ແຕ່ວ່າທາງນີ້ກໍກະເທີນຢາກໄປກໍໄດ້. ເພາະວ່າຫານັ້ນຫານີ້ທຳ ຕຽມໄດ້ຊະ ຕຽມຫຍັງແນ່ນີ້ ຍັງບໍ່ໄດ້ຕຽມລະວ່າ ບໍ່ໄດ້ຕຽມເນາະ. ຮະ ຕຽມແລ້ວ ຕຽມເດ້ເນາະ. ໂດຍ. ຫາເຖົ້າຫາແກ່ຄັກແນ່ເດ້ເນາະ. ແມ່ນ. ໄປ ອີງຕາມຜູ້ໄປ ອີງຕາມຜູ້ໄປ ຜູ້ໄປຊິເປັນຫຍັງ. ກະລໍຕິດຕາມຮັບຊົມເບິ່ງໄປນຳກັນພີ່ນ້ອງເນາະ. ໂດຍ. ວ່າຊິເປັນຈັ່ງໃດກໍໄດ້ເດີພີ່ນ້ອງເດີ ຖືວ່າດີໃຈນຳນ້ອງທີ່ຊິໄດ້ສ້າງຄອບສ້າງຄົວແລ້ວ. ໂດຍ. ຖືວ່າຮັກແພງກັນຫັ້ນແຫຼະ. ໂດຍ. ເປັນແນວໃດກໍໄດ້ ແຕ່ວ່າເພິ່ນກໍຍັງບໍ່ໄດ້ເຄີຍຖ່າຍຄຸງຖ່າຍຄລິບນຳກັນຊ້ຳແມ່ນບໍ່ນີ້? ຍັງ. ອາໂກ້ຍ ຈັ່ງໃດກໍຢ່າໃຫ້ອາຍເດີເຮີ້ຍເນາະ. ອາຍກ້ອງເດີເຮີ້ຍ. ອາຍກ້ອງບໍ່? ໂດຍ. ໂອ້ ແຮງອາຍແຮງຈີ້ເດີບໍ່ຈິດ ຈີ້ໃສ່ເລີຍ ແຮງແລ່ນໃສ່ເລີຍເນາະ ແຮງແລ່ນໃສ່ໂລດ ແຮງອາຍກໍໄດ້ເນາະ. ເອົາ ເວົ້າຢອກເວົ້າຫົວກັນໄປ ກໍບອກເພິ່ນແລ້ວບໍ່ໃຫ້ອາຍວ່າ. ອາຍແລ້ວ ຄັນໄປແລ້ວບອກຝັ່ງທາງນັ້ນເດີວ່າ ຖ່າຍຄລິບໄດ້ເນາະ ຢ່າຕື່ນເດ້ຕິ ຕື່ນເດ້. ເອົາ ມາຫຍັງເຮີ້ຍນີ້ ວ່າໄດ້ເນາະ ຈັບກ້ອງຈັບຫຍັງຕິ ຢ້ານເດ້ວ່າຊັ້ນເດ້ເນາະ. ວ່າແຮງແລ້ວເຮີ້ຍເນາະ ຖືກ້ອງໄວ້ ຄຳວ່າເພິ່ນຢ້ານແຮງດີເດ້ ເພິ່ນຂະຫຼອງຈຶ່ງຫຼຸດລົງເນາະ. ບໍ່ກ້າເວົ້າຫຼາຍ ຢ້ານແຕ່ບໍ່ຢ້ານນັ້ນແຫຼະເນາະ ຢ້ານແຕ່ບໍ່ຢ້ານນັ້ນເນາະ. ຈັບກ້ອງແຮງເວົ້າແພງ ຈັບກ້ອງແຮງເວົ້າແພງແຮງ ມາທັນທີເລີຍເນາະ. ສູ້ໄດ້ເຮີ້ຍເນາະ ສູ້ໄດ້ເນາະ. ໂອ້ ສູ້ຍັງໄດ້ຄຳ 5 ບາດເຈົ້າ. ເອົາເລີຍເນາະ. ໂອ້ຍ ເອົາ ຖືວ່າເປັນຄຳເວົ້າຄຳວ່າເຮົາເວົ້າຢອກຫົວກັນພີ່ນ້ອງເນາະ. ໂດຍ. ໃນເລື່ອງຄ່າລຸງຄ່າດອງກະພຸ້ນແຫຼະ ໃຫ້ເຖົ້າໃຫ້ແກ່ເພິ່ນໄປ ໂອ້ລົມກັນເນາະ ໂອ້ລົມກັນໂຕນີ້ເດີພີ່ນ້ອງເດີ. ໂດຍ. ຄ່າສິນສອດຄ່າດອງ ເຂົາວ່າຊິໄປລົບລ່ວງໜ້າແຫຼະ ຄັນໄປບັດເພິ່ນບັດທາງນັ້ນບັດຮີດເພິ່ນແບບ ຄັນໄປແລ້ວພໍ່ແມ່ແບບຢຽບເຮືອນບໍ່ໄດ້ຊີ້ນະ ຈັກວ່າໃດ. ເຮົາໄປມີແຕ່ວ່າໃຫ້ໄປຂໍເລີຍ ຄັນໄປ ແບບໃດກໍ ແບບວ່າເຮົາຢາກໄປອັນທາບທາມ ຫຼືວ່າໄປຫຼິ້ນນະ ໂອ້ ໄປຫຼິ້ນທາບທາມນັ້ນນັ້ນນີ້ແຫຼະ ບໍ່ພໍ່ກັບແມ່ໄປບໍ່ໄດ້ເນາະ ບໍ່ໄດ້. ຄັນໄປແລ້ວເພິ່ນແບບ ໄປດີໂລດເນາະ ຄັນໄປແລ້ວມື້ແທ້ເລີຍ ຕ້ອງໄດ້ໄປຂໍເລີຍ ຖືຕົວໝູໄປນຳໂລດ. ໂອ້ ຄັນໄປຊີ້ເລີຍນະ ເສຍໝູນຳບໍ່ນີ້? ມີໝູກໍແນວນີ້ເນາະ ຮີດເນາະ ເປັນຮີດ ຮີດຄອງ ຢູ່ໃນຂັນຄໍ ຢູ່ໃນອັນນ່າຫຍັງກໍ ມັນຈະມີດອກແນວເວົ້ານະ ຄຳວ່າເພິ່ນເນາະ. ກະອັນນີ້ຄືຖ້າຫາກຜູ້ຫຼັກຜູ້ໃຫຍ່ໄປແລ້ວ ເຮົາກໍໄປແບບອັນນັ້ນໂລດຫັ້ນນະ ພີ່ນ້ອງເນາະ ໄປໃຫ້ມັນແລ້ວໂລດ. ແມ່ນ ໄປດອກໜຸ່ມສາວເຮົາເວົ້າກັນແລ້ວ ພີ່ນ້ອງເອີຍເນາະ. ໂດຍ ກໍຖືວ່າລໍເບິ່ງໄປເດີພີ່ນ້ອງເດີເນາະ ລໍເບິ່ງໄປ ໄດ້ຄຳຕອບແລ້ວ ບໍ່ຈິດເອງກໍໄດ້ ແລ້ວກໍຊິລໍເບິ່ງຄືກັນເນາະ. ບໍ່ໄດ້ເຄີຍເຫັນຄືກັນເດ້ພີ່ນ້ອງເນາະ ທາງບໍ່ຈິດເອງກໍໄດ້. ໂດຍ ບໍ່ເຄີຍເຫັນຄືກັນ. ທາງນ້ອງຫຼ້າ ໂອ້ຍ ໄປເລີຍ ເຄີຍໄດ້ຫຼິ້ນ ໄປຫຼິ້ນນຳກັນຢູ່ ແຕ່ກໍບໍ່ໄດ້ຖ່າຍຄລິບ ບໍ່ໄດ້ເປີດໂຕ. ໂອ້ໂຫຍເນາະ ເປີດໄດ້ແມ່ນເນາະ ກະເປີດໂຕໃຫ້ FC ເພິ່ນໄດ້ເບິ່ງແດ່ເນາະ. ເພິ່ນອາຍກ້ອງເດ້ ອາຍກ້ອງຕິ ເປັນແຟນຢູທູບເບີອາຍກ້ອງບໍ່ໄດ້ເດ້ເນາະ. ຢາກໃຫ້ເພິ່ນຈຸດດີແລ້ວ ຢ້ານເພິ່ນອາຍ. ສາ ພຸ້ນແຫຼະ ດຽວອ້າຍກໍຊິໄປເຮືອນນ້ອງແຕກ່ອນ. ໂດຍ ເປັນຈັ່ງໃດກໍພຸ້ນແຫຼະ ເຮົາຈັ່ງວ່າກັນອີກເທື່ອເນາະ. ໂດຍ ເອົາ ພີ່ນ້ອງເດີເນາະ ຄືຊິປະມານນີ້ແຫຼະ ທາງບໍ່ຈິດກໍໄດ້ ກໍຊິໄດ້ຈົບຄລິບຢູ່ນີ້ເລີຍ. ໂດຍ ມີແຕ່ວ່າໃນເລື່ອງຂອງນ້ອງຊາຍຫຼ້າກໍລໍຕິດຕາມຮັບຊົມເບິ່ງ. ໂດຍ ເລື່ອງຂອງທາງຫ້ອງນ້ຳຫ້ອງໃນກໍລໍຕິດຕາມຮັບຊົມເບິ່ງ ພີ່ນ້ອງເອີຍ. ໂດຍ ມື້ນີ້ທາງນ້ອງເພິ່ນໄປກວດໄປຫາແພດຫາໝໍພຸ້ນແຫຼະ. ດຽວເຮົາຊິໄປເບິ່ງຢູ່ເຮືອນຢູ່ຊານ ຄັນວ່ານັ້ນກໍພໍຂຸດກໍຂຸດຖ້າເນາະ ວ່າຊະດີເນາະ. ໂດຍ ໂອເຄ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ໂອເຄ.